ຄ່ຄືເວົ້າຫັ້ນແຫຼະ ປູກໄປກະ ແບ້ສຸດມັກເດ້ນີ້. ຫາ ປູກໃຫ້ແບ້ບໍ່? ປ່ອຍແບ້ເຂົ້າມາກິນແມ່ນຫຍັງ ກະຄົນບໍ່ໄດ້ກິນ. ແລ່ນໝົດ. ປ່ອຍແບ້ເຂົ້າມາກິນນີ້ເນາະ. ແລ່ນໝົດແລ້ວ. ໂອ້ເນາະ ຍັງແດງຈຶ່ງຄືງຢູ່ ຍັງບໍ່ເບິດຈັກເທື່ອຢູ່ພີ່ນ້ອງເນາະ. ຕ້ອງສຸກຄັກໆ ແລ້ວມັນຫຼົ່ນຍາກເດ້ພີ່ນ້ອງ ໝາກອັນນີ້ເນາະ. ສຸກເທົ່າໃດແຮ່ງຫວານເດ້ນີ້ເນາະ. ເອົາ ມາລອບນີ້ວັດວາອາຮາມກໍຖືວ່າຈົນໄດ້ກໍ່ໄດ້ໂບກຂຶ້ນໃສ່ບານປະຕູພີ່ນ້ອງເນາະ. ໂອ້ ບໍ່ໄດ້ມາເຫິງແລ້ວພີ່ນ້ອງເອີຍ ຈວດຢູ່ເດ້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ເອົາ ໄດ້ມາຮອດພີ້ແລ້ວກໍອອກຈາກວັດເຂົ້າວັດເນາະ ກະມາຢ້ຽມທາງສາວແຕວກ່ອນ ເປັນຈັ່ງໃດພີ່ນ້ອງເອີຍເນາະ. ກະດົນໆເຂົ້າມາຢ້ຽມເທື່ອໜຶ່ງພີ່ນ້ອງເອີຍເນາະ. ຫຼັງຈາກນັ້ນກໍຊິຂຶ້ນມາ ໝາກງຽວບໍ່? ບໍ່ຂຶ້ນດອກພີ່ນ້ອງ ມີແຕນມີຕໍ່ເດ້. ບໍ່ໄລ່ຂຶ້ນມື້ນັ້ນ ຕອດຫົວລາວຈົນບວມພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ຈັ່ງໃດກໍເຂົ້າໄປຫາທາງສາວແຕວກ່ອນເນາະ ເປັນຈັ່ງໃດ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງເນາະ. ປາໂຕ ຖ້າໄມ້ຊະລາ ທາງບ່າວຊຽງສັ່ງໄປວັດມະຫາໂຊກ ກະປາ ຕັ້ງແຕ່ບ່າຍພີ່ນ້ອງເນາະ ຈົນວ່າເກືອບ 5 ໂມງ. ໂພດໂພພີ່ນ້ອງເອີຍ ຢາງລົດເພິ່ນແຕກເນາະ ເລີຍບໍ່ໄດ້ໄປໃສມາໃສຢູ່ພີ່ນ້ອງເອີຍ. ໄປຊະ ດຽວຈັ່ງໃດກະເຂົ້າໄປຫຼິ້ນນຳສາວແຕວກ່ອນພີ່ນ້ອງເອີຍເນາະ. ໄປ ໂອ້ ໝາກໝູເປັນນະບໍ່ເນາະ ບໍ່ໄດ້ມາແຕ່ເຫິງເດ້. ມາຕອນນັ້ນກຳລັງປູກ ເລີ່ມອອກໝາກແລ້ວບໍ່ຈັກເນາະ. ແຕງມົງແຕງໂມແລ້ວນີ້ ພີ່ນ້ອງເອີຍ. ໂອ້ ກຳລັງເລີ່ມເປັນດອກເນາະ. ໂອ້ ແຕງໂມລາວພີ່ນ້ອງເອີຍ ເລີ່ມແລ້ວນີ້ເນາະ. ມາບັດໜ້ານີ້ຢ້ານສຸກເດ້ນີ້. ຄຳບໍ່ສຸກ ໂດຍ ສະບາຍດີເນາະ. ຄຳບໍ່ສຸກກໍແມ່ນເບິດນະເນາະ. ມາບັດໜ້ານີ້ບໍ່ທັນຮອດໝາກມັນຊ້ຳ. ກິນໄດ້ບໍ່ຜັກນີ້ນະ? ຮະ? ມັນຄືເອີ້ນຜັກຫຍັງນີ້ນະ? ຜັກຂະເມັກ. ຊ່າງວ່າແທ້ພີ່ນ້ອງເອີຍ. ກິນເປັດ. ມັນຂິວບໍ່? ກິນໄດ້. ກິນໄດ້ວ່າຕິ? ກິນກັບເຂົ້າປຸ້ນກໍໄດ້. ຮະ? ລາບກ້ອຍກໍໄດ້. ກິນກັບເຂົ້າປຸ້ນ? ລາບກ້ອຍ. ແຫຼະ ຄືບໍ່ເຄີຍກິນຈັກເທື່ອພີ່ນ້ອງເອີຍ ຜັກອັນນີ້. ເປັນຊື່ໆ. ເອົາມາແຕ່ໃສຜັກອັນນີ້ນະ? ມາແຕ່ຫ້ວຍແຕ່ຮ່ອງບໍ່? ເອົາມາແຕ່ໃຕ້. ເອົາມາໜ້ອຍດຽວ. ແຕ່ວ່າມັນອອກນັ້ນດີເນາະ. ງາມອີ່ຫຼີ. ຕິດງ່າຍອັນນີ້ ຕິ່ງມັນກໍຕິດງ່າຍ. ມັນເປັນຜັກທີ່ວ່າຄົນບໍ່ຄ່ອຍນິຍົມກິນໄດ້ເນາະ ແມ່ນບໍ່? ຜູ້ມັກກໍມັກຢູ່. ບໍ່? ຂ້ອຍຫັ້ນມັກ ແຕ່ວ່າມັນຫຼາຍໂພດ. ມັນຫຼາຍໂພດເນາະ. ມັນຫຼາຍໂພດ. ມັນປູກຕິດງ່າຍໂພດນີ້ ມັນຊິເປັນຜັກບໍ່ແຊບ. ໂດຍ ມັນຄືຄ້າຍອັນນັ້ນ ດອກໄມ້. ມັນຄືອັນວ່າຕົ້ນໄມ້ດອກໄມ້ພຸ້ນເດ້ນີ້ນະ ເນາະ. ຕ່າງແຕ່ບໍ່ມີດອກ. ແມ່ນ ແຕ່ວ່າ ມີຢູ່ດອກຂາວໆ. ບໍ່? ໂດຍ ມີແຕ່ດອກຂາວໆ. ໂດຍ. ອໍ. ເອົາບໍ່? ບໍ່ເອົາດອກ ບໍ່ເຄີຍກິນ. ຢ້ານວ່າຊິເອົາມາປູກຊ່ອຍ ໃຫ້ມັນຮົກເຮືອນ. ບໍ່ມີໝ່ອງປູກໄດ໋. ເດີ່ນມັນບໍ່ມີຮົ້ວບໍ່ມີແຄ ຄືເວົ້າຫັ້ນແຫຼະ. ປູກໄປກະ ແບ້ສຸດມັກເດ້ນີ້. ຫາ ປູກໃຫ້ແບ້ບໍ່? ປ່ອຍແບ້ເຂົ້າມາກິນແມ່ນຫຍັງ ກະຄົນບໍ່ໄດ້ກິນ. ແລ່ນໝົດ. ປ່ອຍແບ້ເຂົ້າມາກິນນີ້ເນາະ. ແລ່ນໝົດແລ້ວ. ເອົາ ເອົາເນາະ. ຝົນຕົກມັນງາມເດ້ເນາະ ຜັກກໍໄດ້. ແຕງໂມນີ້ກໍໃກ້ເດ້ນີ້. ວັດວາອາຮາມເພິ່ນກໍ່ແຕ່ເຫິງແລ້ວບໍ່? ປານນີ້ຈັ່ງນະ ຫາກະເຫັນເນາະ. ຮະ? ປານນີ້ຈັ່ງເຫັນ. ປານນີ້ຫາກະເຫັນຕິ? ຕັ້ງແຕ່ຂຶ້ນເຮືອນແລ້ວ. ໂດຍ ແລະ ບໍ່ໄດ້ຄ່ອຍໄດ້ມາ. ເດືອນປາຍ. ໂດຍ ໂອ້ ຍັງລົກຢູ່ເນາະ ໝາກງຽວນີ້ເນາະ. ໂດຍ. ບໍ່ກ້າຂຶ້ນແລ້ວ ຢ້ານຕໍ່ ຢ້ານແຕນ. ເອົາ ກຳລັງປັດກວາດເຮືອນຊານບໍ່? ໂດຍ. ກິນໝີ່ລູກເຮັດເຮຍ. ກິນໝີ່. ໂດຍ. ລູກເຮັດເຮຍ. ໂດຍ. ກໍໄດ້ປັດກວາດແດ່ເນາະ. ຢູ່ສອງຄົນແມ່ລູກເນາະ. ໂດຍ. ເປັນໃດພີ່ນ້ອງເອີຍ ງອມແງມ ງອມແງມຫັ້ນແຫຼະ. ນີ້ພີ່ນ້ອງເອີຍ ປູກໄປເນາະ. ເອົາ ໃສ່ສົ່ງແດ່ເນາະ. ເອົາ ພີ່ນ້ອງເອີຍ ໝາກນີ້ໃຊ່ ເອີ້ນໝາກຫວ້າບໍ່? ນີ້ເດ້ ດຳໝາກຫວ້າເນາະ. ໂດຍ ເພິ່ນວ່າດຳໝາກຫວ້ານີ້ນະ. ເອົາ ແລ່ນຫຼິ້ນເນາະມື້ນີ້ເນາະ. ໂດຍ ໝົດເບິດຜັກ. ອັນນີ້ຜັກເບິດເລີຍບໍ່ນີ້ນະ? ໂດຍ. ໂອ້ ຫວ່ານເອົາບໍ່ ຫຼືວ່າແນວໃດນີ້ນະ? ຫວ່ານ ຝົນຕົກມັນເລີຍຖ້ວມເລີຍ. ຝົນຕົກແລ້ວມັນໄຫຼໜີ. ໂດຍ. ມັນໄດ້ໄປທົ່ວທີບທົ່ວແດນ. ໂດຍ. ເປັນຈັ່ງໃດທາງນັ້ນ ອອກໝາກອອກຜົນຄັກແລ້ວບໍ່? ເບິ່ງ ໄປເບິ່ງກົງຫຸງບໍ່? ມັນເປັນຈັ່ງໃດ ອອກໝາກ? ນ້ອຍກວ່າໝູ່. ຮະ? ນ້ອຍກວ່າໝູ່. ບໍ່ວ່າຊິນ້ອຍປານນັ້ນເນາະ. ໄປເບິ່ງດູເນາະ. ໂອ້ ອັນນີ້ຈະຂຶ້ນສູງໄວດີນີ້ເນາະ. ໂດຍ. ເດັດຍອດມັນອີກບໍ່? ເອົາຍອດມັນມາກິນບໍ່? ໂດຍ ມັນສູງເລີຍເດັດອອກ. ຫາກປີດຽວກໍໄດ້ກິນຄືເກົ່ານີ້ເນາະ. ໂດຍ. ໃຊ່ ພາຍ່າງ ພາຍ່າງ. ໝາກໝູ່ລາວຊິອອກອັນໃດນີ້. ໄວເນາະໝາກໝູ່ນີ້. ໂດຍ. ປາດດຽວ ອອກແລ້ວບໍ່ໝາກອຶນະ? ລົກຖິ້ມແລ້ວ. ໂອ້ ຍັງແຕ່ທາງນີ້. ໝາກອຶນີ້ຄືຊິບໍ່ໄດ້ກິນດອກ. ມີແມງແຄງ. ເອົາຫຍັງຂີ້ເຖົ້າບໍ່ໃສ່ນີ້? ໂດຍ. ໂອ້ ນີ້ແນວແລ້ວ. ໂອ້ ໂອ້ ໃຜ ຕົ້ນນີ້ບໍ່? ຕົ້ນນັ້ນບໍ່ຊະ? ນ້ອຍກວ່າໝູ່. ເນາະ ທຳອິດບໍ່ໄລ່ນ້ອຍກວ່າໝູ່ ບັດນີ້ບໍ່ໄລ່ໃຫຍ່ເລີຍ. ບໍ່ໃສ່ຝຸ່ນມັນບໍ່ຈັກອັນນີ້. ໃສ່ຢູ່. ໃສ່ຢູ່ບໍ່? ໂດຍ. ໂອ້ ແມງແຄງບໍ່ກິນໃບມັນນະ? ໂດຍ. ກິນໃບມະເຂືອເນາະ ແຕ່ວ່າໝາກມັນອອກຢູ່. ຈັກຊິເອົາຫຍັງໃສ່ຫຼາຍ. ໂດຍ ໂດຍ. ບັກພິກອອກໝາກແລ້ວບໍ່? ໝາກແລ້ວ. ອອກໝາກອອກຜົນມາແລ້ວເນາະ. ມີແຕ່ແມງໄມ້. ນະ ແມງໄມ້ ໂອ້ ແມງດຳໆນັ້ນ. ໂດຍ. ມັນບໍ່ແມ່ນແມງແຄງຕິ? ຈັກ ຍ່ຽວແສບ. ແມງນີ້ບໍ່ແມ່ນແມງແຄງ. ບໍ່ແມ່ນບໍ່? ເອີ ນີ້ ເພິ່ນເອີ້ນແມງຫຍັງອັນນີ້ນະ? ຈັກ ອັນຕະລາຍຢູ່. ໂອ້ ມັນຍ່ຽວໃສ່ຕານີ້ ຕາບອດໄດ໋ແມງນີ້ນະ ແມ່ນບໍ່? ໂດຍ. ໂອ້ ບໍ່ມີບົ້ງບໍ່? ບົ້ງກະເລັດນະ? ບໍ່ມີ. ໝັ້ນໃຈ? ໂດຍ. ນີ້ໝາກຖົ່ວ. ຮະ? ໂອ້ ເອົາໂລດ. ພໍໄດ້ຕຳເດ້ເນາະ. ບໍ່ ເອົາໂລດ. ຍຳເລ່ນ. ບໍ່ກ້າອັນວ່າອັນນັ້ນປານໃດ ແຖວນີ້ຢ້ານບົ້ງກະເລັນເນາະ. ບົ້ງກະເລັນນີ້ເປັນຕາຢ້ານເດ້ ໂຕຂຽວໆໃຫຍ່ໆເນາະ. ໂດຍ. ອັນຕະລາຍເດ້. ຢ້ານເດ້. ເປັນຄົນຂີ້ຢ້ານບົ້ງແດ່ພີ່ນ້ອງເອີຍເນາະ. ວ່າຢ້ານ ຢ້ານໄດ໋ບົ້ງນີ້. ໂອ້ ມະເຂືອເນາະ ພໍດີນຽນເດ້ນີ້ເນາະ. ປິດໝົດແລ້ວ. ໂອ້ ມັນຫາກະໃຫຍ່. ອັນນີ້ຄືແບບບໍ່ໄດ້ໃສ່ພວກຫຍັງເລີຍບໍ່ນີ້ນະ? ໃສ່ຢູ່. ສີດບໍ່? ນີ້ ຂີ້ເຖົ້າ. ຂີ້ເຖົ້າບໍ່? ໂດຍ. ຢ້ານວ່າສີດອັນນັ້ນນີ້ ບໍ່ໄດ້ສີດຫຣໍ? ບໍ່ໄດ້ໃສ່. ຢ້ານວ່າສີດພວກໄອ້ຢາຫຍັງນະ. ບໍ່ໄດ້ໃສ່ເລີຍ. ທຳມະຊາດເລີຍເນາະ. ໂດຍ. ກິນແບບທຳມະຊາດເລີຍ. ມີແຕ່ຕອນຂ້ອຍເຜົາຖ່ານແລ້ວຂ້ອຍໃສ່ສອງເທື່ອ. ໃສ່ຂີ້ຝຸ່ນມັນນະ? ໂດຍ. ເກັບຖ່ານແລ້ວ ແລ້ວຂ້ອຍຄວັດໃສ່. ອັນນີ້ໝ່ອງເຜົາຖ່ານບໍ່ນີ້ນະ? ໂດຍ. ອໍ ພື້ນທີ່ມັນແຄບ ຂ້ອຍເລີຍຂຸດເອົາ. ເນາະ ເອົາ ພີ່ນ້ອງເອີຍ ຟືນແລ້ວກັນ ໃຊ້ເບິດຫຼາຍເຕີບເດ້ເນາະ. ໂດຍ. ໝົດແລ້ວ. ບໍ່ຄ່ອຍໄດ້ໃຊ້ບໍ່ ຫຼືວ່າແນວໃດ ຟືນ? ໃຊ້ຢູ່. ເຕົາແກັສບໍ່? ບໍ່ ໃຊ້ຖ່ານ. ໃຊ້ຖ່ານເອົາ. ໃຊ້ຖ່ານແລ້ວກໍເອົາຟືນໃສ່. ເອົາຟືນໃສ່ນຳ ມັນຈັ່ງໄວ. ໂດຍ. ເອົາເນາະ ຂອງປູກຂອງຝັງກໍຫຼາຍຢູ່ ແຕ່ແມງໄມ້ກິນເນາະ. ໂດຍ. ໝາກໂຂກໝາກເຂືອ ໝາກອຶນີ້ບໍ່ເປັນໝາກ ບໍ່ໄດ້ເປັນຈັກໝາກເລີຍບໍ່? ຫາກະສູງ ຫາກະເປັນເຄືອ. ໂດຍ. ຂ້ອຍເດັດມັນຕະຫຼອດ. ເດັດຍອດມັນບໍ່? ໂດຍ. ໃສ່ແກງໜໍ່ໄມ້. ເອົາໄປໃຫ້ເຂົາ. ເອົາໄປໃຫ້ເອື້ອຍນ້ອງກິນ. ໃສ່ແກງໜໍ່ໄມ້ແຊບເດ້ ຍອດໝາກອຶນີ້ເນາະ. ແຊບ ແຊບເດ້ ມັກຢູ່. ເອົາບໍ່? ຮະ? ເອົາບໍ່? ບໍ່ມີໜໍ່ໄມ້ແກງ. ເນາະ ໂອ້ ມະເຂືອລາວກຳລັງອ່ອນເລີຍນີ້. ໃຫຍ່ ກົກນີ້ໃຫຍ່. ເປັນມະເຂືອໃຫຍ່ໄດ໋ເນາະ. ເອີ ສອງກົກຫັ້ນໃຫຍ່ ກົກນີ້ກໍໃຫຍ່. ກິນນີ້ ໂອ້ ຄັກເດ້ ມະເຂືອນີ້ນະ ມັນຊິບໍ່ອັນນ່າຄັນລີ້ນປານໃດດອກເນາະ. ແຊບ ລີ້ນແຕ່ກໍມີແຕ່ຂອງທີມງານໝົດແຫຼະ ຢູ່ສວນນີ້. ແມ່ນໝົດເລີຍບໍ່? ແມ່ນໝົດເລີຍ. ອອກໝາກອອກຜົນ ພໍໄດ້ຢູ່ໄດ້ກິນເນາະ. ໂດຍ. ດີກວ່າເຮົາບໍ່ມີໃນຮົ້ວໃນສວນ. ປ່ຽນໝົດລະ. ອັນນີ້ດອກແຄງາມນີ້ ເອົາບໍ່? ດອກແຄຫຍັງນະ? ດອກເປັນສີອິດໆ. ດຳໆບໍ່? ໂດຍ. ໃຫ້ມັນໃຫຍ່ກ່ອນ. ເອົາຢູ່ເຮືອນບ່າວໄລ. ເອີ ເອົາມາສອງໝາກ ເລີຍຫວ່ານທົ່ວໝົດເລີຍ. ໃຫ້ມັນຕິດກ່ອນເນາະ. ມາເທື່ອໜ້າເທື່ອໃນກ່ອນ ໃຫ້ມັນແຜ່ພື້ນກ່ອນ. ອີຕົ້ນກອກມ່ວງຕົວນີ້. ໂດຍ ອັນຫົວສີໄຄນີ້ ເວລາມັນແຕກກໍມັນຊິເປັນຈັ່ງໃດຊະ? ກະຊິງາມຄືຕອນນັ້ນ. ຮະ? ຊິງາມຄືຕອນນັ້ນ. ມັນທຸກຄົນງາມ ງາມ. ມັນແຕກອອກເບິດ ອັນວ່າອັນດິນນີ້ນີ້ກໍແມ່ນເບິດແລ້ວເນາະ. ນີ້ຕົວນີ້ງາມ. ເອົາບໍ່ ຂຶ້ນທ້າຍລົດ? ມີຢູ່ ຢູ່ເຮືອນມີຢູ່. ມີຫຼາຍຢູ່ ບໍ່ຄ່ອຍໄດ້ກິນດອກເນາະ. ມັນເວົ້າງ່າຍ ມັນສະຖານທີ່ມັນບໍ່ຄ່ອຍມີບ່ອນປູກເນາະ. ນີ້ປູກຈັ່ງຊີ້ກໍໄດ້. ຂ້ອຍປູກຊື່ໆ ຂ້ອຍບໍ່ກິນ. ປູກງາມ ປູກໃຫ້ມັນງາມ. ໂດຍ ປູກງາມ. ປະໄປກ່ອນ ເທື່ອໜ້າເທື່ອໃນກ່ອນເນາະ ໃຫ້ມັນໃຫຍ່ກວ່ານີ້ກ່ອນ. ໃຫຍ່ແລ້ວ. ເປັນແຫຼະ ເພາະວ່າມັນຢູ່ເຮືອນຍັງພໍມີຢູ່ນະ. ໂດຍ. ໄຄຢູ່ຫົວຊິງໄຄ ງົວຄວາຍບໍ່ກິນເນາະ. ນ້ຳມັນແກ້ວ. ໂອ້ ແຖວນີ້ນ້ຳເພິ່ນໄຫຼລົງເນາະ ແຖວນີ້. ໂດຍ. ນ້ຳມັນໄຫຼລົງພີ້ຢູ່ແລ້ວ ກັນເປື້ອນ ເປື້ອນໝົດແຫຼະ. ດິນຈົນຖົມເນາະ ຂີ້ດິນຢູ່ພີ້ໄຫຼລົງ. ຍາມນີ້ກະນ້ຳໃນກະຖືວ່າບໍ່ໄດ້ຫົດປານໃດ. ໂດຍ. ຝົນ ໜ້າຝົນຍາມເນາະ. ແຕ່ມັນກະງາມເນາະ. ມີແຕ່ຂອງປູກ ມີແຕ່ຂອງປູກ ຂອງປູກຂອງຝັງ. ໂອ້ຍ. ເຮັດໄດ້ໃດ? ຮະ? ໃຊ້ໄດ້ບໍ່? ເອົ້າ. ທຸຈ້າກັນ ທຸຈ້າດູ ທຸຈ້າກັນ. ຮະ? ບ້າ ລາວບໍ່ໃຫ້ກໍດີແລ້ວລາວວ່າ. ມັນໄຄຢູ່ບໍ່ໃຫ້ເນາະ. ທຳໃຫ້ນີ້ພໍແຮງ. ຕີ ຕີ ສອງມື້ ບໍ່ເມືອ ບໍ່ເມືອດຳນານຳພໍ່ໃໝ່ບໍ່? ຫວ່ານເອົາ ຫວ່ານເອົາບໍ່? ໂດຍ. ຍັນວ່າເນາະ ຍັງບໍ່ໄດ້ມາຫາກັນຈັກເທື່ອເດ້ເນາະ. ຍັງ. ກຳລັງຢູ່ໃນລະຫວ່າງຕົກລົງປົງໃຈກັນຢູ່ເນາະ ສຶກສາຫາລືກັນຢູ່ເດ້ນີ້. ເອົາເນາະ ນີ້ໄດ໋ພີ່ນ້ອງເອີຍ ຮອດມື້ຮອດວັນເວລາກໍມາຫາກັນເນາະ. ຕອນນີ້ກໍຄຸຍກັນໄປກ່ອນ ລົມກັນໄປກ່ອນ. ອັນນັ້ນປິດຕາຍເລີຍບໍ່ນັ້ນບັດນີ້? ບໍ່. ຮະ? ໃຊ້ງານຢູ່. ໃຊ້ຫຍັງຄູ່ມື້ນີ້ນະ? ເອົາຖ່ານໄວ້. ໜຶ້ງເຂົ້າເດ້ອະ? ໂດຍ. ໜຶ້ງເຂົ້າໃຫ້ກິນ ແມ່ນ. ຮົກຢູ່ ບໍ່ໄດ້ມ້ຽນ. ຮົກບໍ່? ໂດຍ. ຄິດວ່າອັດຕາຍເລີຍນະ. ໂອ້ ພວກລົດຫຍັງໄວ້ຢູ່ນີ້. ໂດຍ. ບໍ່ໄດ້ມ້ຽນຊ້ຳ. ຝົນຕົກຢູ່ບໍ່ໄດ້ ປຽກໝົດ. ຄືປຽກແລ້ວເນາະ. ໂດຍ. ເພາະວ່າປຽກໝົດເລີຍ ມັນເປັນໝ່ອງອັນນີ້ຊື່ໆ ພີ່ນ້ອງເອີຍ. ເກັບເຄື່ອງ ນີ້ລະ ຖ່ານໄວ້ນີ້ ຖ່ານເຈົ້າເຮັດບໍ່ນີ້ນະ? ໂດຍ. ໄດ້ຫຼາຍປານນີ້ຕິ? ບໍ່ ຊື້ນຳ. ຕົວສີແດງຫັ້ນຊື້. ເອີ ສີແດງກໍຊື້. ໂດຍ. ແຕ່ກະສອບນີ້ແມ່ນບໍ່? ໂດຍ ແມ່ນ. ເຮັດເອງໝົດ. ໃຊ້ນ້ຳໝົດສີ່ສອບບໍ່? ໂດຍ. ເອົາໜຶ້ງເຂົ້າໜຶ້ງນ້ຳປົກກະຕິເນາະ. ອັນນີ້ຄືຊິແມ່ນໝ່ອງຫ້ອຍໜໍ່ໄມ້ບໍ່ ຫຼືວ່າແນວໃດ? ບໍ່ ຕາກຜ້າຫົ່ມ. ບໍ່ ຕາກຜ້າຫົ່ມ. ໂດຍ. ກຽມໝ່ອງຫ້ອຍໜໍ່ໄມ້ໜໍ່ມັນນະ. ຕາກຜ້າຫົ່ມ. ເປັນໄອ້ໝ່ອງເຮືອນຄົວ ຢູ່ນອກເລີຍເນາະ. ບໍ່ໄດ້ຈຸຢູ່ໃນເນາະ ຢ້ານມັນດຳເນາະ. ໂດຍ. ຈຸໃນບໍ່ໄດ້ເດ້ ເຮືອນງາມ ໄປເຮັດໃຫ້ຄວັນກຸ້ມໆຢູ່ ບໍ່ໄດ້ ບໍ່ໄດ້ເນາະ. ຢູ່ນອກຫັ້ນແຫຼະ ເພາະວ່າມັນຄືວ່ານະ ເຮົາບໍ່ໄດ້ຄ່ອຍໃຊ້ງານຫຍັງມາກມາຍເນາະ. ມີແຕ່ໜຶ້ງເຂົ້າ ໜຶ້ງເຂົ້າແລ້ວກໍເຮັດກິນແລ້ວ. ທຳແບບວ່າຢາກກິນຕົ້ມໝີ່ຕົ້ມຫຍັງກໍຄືແບບວ່າເປີດແກັສຕັບແລ້ວກໍແລ້ວເນາະ. ບໍ່ ບໍ່ເປີດແກັສ. ບໍ່ເປີດບໍ່? ໝໍ້ສຽບມີຢູ່. ໝໍ້ສຽບມີຢູ່. ແກັສປະຢັດໄວ້. ໂດຍ. ມັນແພງແດ່ ບໍ່ຄ່ອຍໄດ້ໃຊ້. ໂດຍ. ເອົາໄວ້ໃຊ້ຍາມມັນຝົນລິນ. ເທື່ອເຮົາອອກມາພີ້ບໍ່ໄດ້. ໂດຍ ໂດຍ ນັ້ນແຫຼະເນາະ. ໝ່ອງໜຶ້ງເຂົ້າໜຶ້ງນ້ຳ ໝ່ອງເກົ່າເນາະ. ເກັບອຸປະກອນ ເກັບເຕົາ. ໂອ້ ເຕົາລາວກໍລ້ຽງລູກສະຫຼ້າຢູ່ນີ້ ຫ້າເຕົາ. ຫ້າເຕົາເລີຍ. ໂດຍ. ໂດຍ ຄົນຢູ່ຜູ້ດຽວຫ້າເຕົາພຸ້ນເນາະ. ຢູ່ສອງຄົນກັບລູກໜຶ່ງກໍໄດ້. ພໍດີແລ້ວໜໍ່ໄມ້. ຮະ? ຮອດຍາມໜໍ່ໄມ້ ເນາະ. ຕົ້ມເຜື່ອເດີ. ໂດຍ. ພໍໄດ້ແວະມາເອົາຈ້ຳແຈ່ວ. ໂດຍ. ໜໍ່ໄມ້ໄລ່ເນາະ. ໂດຍ. ຄັກເດ້ ຕົ້ມຈ້ຳແຈ່ວນີ້ ແຊບໆ ນົວໆ. ໄປ ຍຸງຫຼາຍເດ້ມື້ນີ້ນະ. ໂອ້ ອອກມາ ອອກມາ ເອົາມາເນາະ ຍຸງຫຼາຍເດ້ພີ່ນ້ອງເອີຍ. ອັນນີ້ມັນແມ່ນຕົ້ນຫຍັງຊະນີ້ນະ? ຕົ້ນງາ. ຕົ້ນງາບໍ່ນີ້ນະ? ໂດຍ. ໂອ້ ງານະ ເຮົາຕຳໝາກມັນນະຫວາ? ແມ່ນ. ຄືຢູ່ໃນນີ້ມີອັນຊະນິດກິນໄດ້ເບິດເລີຍເນາະ. ໂດຍ. ໝາກໝູກໍເລີ່ມອອກດອກແລ້ວ ໃກ້ແລ້ວ. ຫາກມາບັດໜ້ານີ້ຄືຊິບໍ່ມີເຄືອມັນ ເພາະວ່າມັນຊິເບິດລະດູການມັນອີກ. ເພິ່ນຊິກິນກ່ອນເດ້ ມັນກໍຊິແປນ. ຊິແປນ ເອົາແນວໃໝ່ລົງອີກເນາະ. ບໍ່ລະ ເທພື້ນ. ເທພື້ນບໍ່? ໂດຍ. ເທໄປທາງໃດ? ຊິເທແຄມໆ ມັນແຕກ. ນ້ຳເຊາະ. ເທໃຫ້ເບິດອັນນີ້ບໍ່ ຫຼືວ່າແນວໃດ? ເບິດແຮ່ເບິດຊາຍນີ້? ບໍ່ ເອົາປະມານນີ້ຊື່. ເອົາອອກມາໜ້ອຍໜຶ່ງ. ໂດຍ. ບໍ່ໃຫ້ມັນເຊາະເຂົ້າໄປ. ໂດຍ ເພາະມັນບໍ່ເຊາະແຮງ. ໂດຍ. ໂອ້ ໝາກງຽວນີ້ບໍ່ມີໃຜກິນຕິເນາະ. ສົ້ມ. ມັນສົ້ມແລ້ວບໍ່ມີໃຜຢາກເນາະ. ແຕ່ວ່າມັນຄືຊິບໍ່ສົ້ມຕິ ມັນສຸກຄັກ. ກະຫວານຢູ່. ມັນສຸກຄັກເລີຍເດ້ເນາະ. ມັນສູງແດ່. ມັນສູງແດ່ ມີຕໍແດ່ເນາະ. ໂດຍ ບໍ່ມີຜູ້ໃດຂຶ້ນ. ບໍ່ກ້າຂຶ້ນແຫຼະ ຢາກກໍບໍ່ກ້າກິນນະພີ່ນ້ອງເອີຍ ມັນມີຕໍມີແຕນ ກໍຢ້ານຄືກັນເດ້ເນາະ. ຕໍແຕນຂຶ້ນໄປ ແຕ່ໝາກໄຟນີ້ບໍ່ໄດ້ຊິມເລີຍ ໝາກໄຟນີ້ເນາະ. ສົ້ມ. ມັນສົ້ມ. ໂດຍ. ມັນຫ່ຽວພ້ອມແຫຼະເນາະ ມັນເປັນແຕ່ຫົວປີໂພດ ມັນໄດ້ຫ່ຽວ ບໍ່ໄດ້ໝາກມັນ. ເຮົາໄຕ້ໄຟມັນແດ່. ມັນບໍ່ໄດ້ນອນບໍ່? ໝາກໄຟວ່າຕິ ໄປໄຕ້ໄຟໃສ່ມັນອີກຕິ. ໂດຍ. ມັນກໍເລີຍບໍ່ໄດ້ນອນ. ໂອ້ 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 ມີເຫດຜົນເນາະ. ເຮັດໃດຊັ້ນພີ່ນ້ອງເອີຍ ຖືວ່າເພິ່ນເຮັດຫຼາຍມື້ເດ້ເນາະ. ໂດຍ ແລ້ວມື້ນີ້. ແລ້ວ ແລ້ວກໍແມ່ນເບິດເທົ່ານີ້ເດ້ເນາະ. ໂດຍ. ເພາະວ່າມັນເປັນ ແລ້ວເພິ່ນຫາກໍເອົາໝາມາສົ່ງ. ຮະ? ເພິ່ນເອົາໝາມາສົ່ງ. ຂ້ອຍລະຍັງຢູ່. ຫຶ? ຍັງຊິທາສີ ອັນນີ້ຍັງບໍ່ໄດ້ທາຢູ່. ສີຫຍັງນະ? ສີປະຕູນີ້ແຫຼະ ມັນຫຼອນແລ້ວ. ທາສີໃໝ່ບໍ່? ສີເກົ່າຫັ້ນແຫຼະ. ທາເພີ່ມອີກ. ໂດຍ. ໂອ້ ຈືດນຳ. ໂດຍ ຍຸງຫຼາຍນີ້ເນາະ. ຫຼາຍ. ຝົນຕົກນີ້ ໂອ້ ພີ່ນ້ອງເອີຍ. ກາງຄືນແຮງຫຼາຍ. ຫຼາຍບໍ່? ກາງມຸ້ງຢູ່ຕິຕອນຄືນກໍ? ກາງຢູ່. ກາງມຸ້ງຫັ້ນແຫຼະ ແຕ່ວ່ານອນຢູ່ເຮືອນກໍບໍ່ໄດ້ກາງດອກພີ່ນ້ອງເອີຍເນາະ ນອນຫຼັບແລ້ວບໍ່ຮູ້ຫຍັງ. ຄຳນັ່ງຄືນັ່ງຢູ່ຊີ້ນີ້ ໂອ້ ຍຸງນີ້ຫຼາຍຂະໜາດ ເພາະວ່າຍາມໜ້າຝົນເດ້ ມັນຫຼາຍຢູ່ແລ້ວຊ່ວງນີ້. ອັນນີ້ແຮງຫຼາຍ ຢູ່ໃກ້ປ່ານີ້. ແມ່ນ ໃກ້ປ່າ. ຊ່ວງນີ້ບໍ່ເຫັນງູ ມີຢູ່ຊ່ວງໜຶ່ງຫັ້ນງູມາດຸ. ງູຫຍັງ? ຫຼາຍຢ່າງ. ງູເຫົ່າບໍ່ ຫຼືວ່າງູ ເປັນສີເທົາໆ. ງູກະບາ. ສີເທົາໆຫັ້ນຊ່ຳນີ້. ປາໂທ້. ຄັນສີດຳສີອັນນັ້ນບໍ່ໃຫຍ່ປານໃດ ຊ່ຳປູຕີນ. ສ່ວນຫຼາຍງູສີເທົານີ້ຈະເປັນງູກະບາເນາະ. ງູສີເທົາມາສອງສາມເທື່ອ. ອັນຕະລາຍເດ້ງູນີ້. ຫາກມາຊ່ວງພຸ້ນ ຊ່ວງຝົນຍັງບໍ່ທັນຕົກ ມັນມາກິນນ້ຳບໍ່. ມັນໃກ້ປ່າເດ້ເນາະ. ມັນຮົກເດ້. ມັນຮົກ ໃກ້ປ່າໃກ້ດົງ ແລະ ເຖົ້າເພິ່ນບຸກເບີກສວນມັນພຸ້ນນະເນາະ ມັນຈັ່ງບໍ່ມີປ່າຮົກປານໃດ. ຈັ່ງໃຫ້ເພິ່ນປູກ ມັນຈັ່ງແປນແດ່. ແລະ ລາວກຳລັງຫາຂາຍດິນຂາຍຫຍັງ ແລ້ວລາວຊິບຸກເບີກອີກຢູ່ດອກ ເຈົ້າຂອງທີ່ລາວນະເນາະ. ປ່າດົງກວ້າງຄືຫຍັງແຖວນີ້. ເນາະ ບໍ່ໄດ້ມາຈັກເກືອບເດືອນແລ້ວເນາະ. ເກືອບເດືອນແລ້ວພີ່ນ້ອງເອີຍ ແປັບດຽວ ແປັບດຽວໄດ້ເດືອນໜຶ່ງກໍບໍ່ໄດ້ເຫິງເດ້ເນາະ. ເປັນໄດຫຳ ເປັນໄດ? ໂອ້ ສຸດຍອດມື້ນີ້ ມາມື້ນີ້ບໍ່ໄຫ້ມື້ນີ້ເນາະ ຖືວ່າສຸດຍອດແລ້ວມື້ນີ້ນະ. ໃຫ້ກິນໝີ່ອີ່ມ. ເອີ ລາວກິນອີ່ມ. ກິນອີ່ມ. ກິນໝີ່ອີ່ມເລີຍ ໄຄແດ່ ບໍ່ໄຫ້ເນາະ. ມີໃຜແດ່ເດີ ຈະມາຫຼິ້ນນຳນີ້ ມີຢູ່ບໍ່? ມື້ນີ້ມີຫຼາຍຄົນຢູ່. ໃຜ? ບ່າວຕູນ ບ່າວຍາວ ແລ້ວກະບ່າວລີ. ມື້ນີ້ບໍ່? ອໍ ບ່າວຕູນ ບ່າວຍາວ ບ່າວລີ ເພິ່ນເຂົ້າມາມື້ນີ້. ໂດຍ ເຂົ້າມາແລ້ວ. ຕອນເຊົ້າບໍ່? ບໍ່ ເພິ່ນຫາກະເມືອ. ເພິ່ນເອົາເຄື່ອງມາສົ່ງຢູ່ວັດ ຂຶ້ນເຊໂປນບໍ່? ຮະ? ໃຜຂຶ້ນເຊໂປນ? ສາມໜຸ່ມເພິ່ນແຫຼະ. ບໍ່ນາ ລາວບໍ່ໄດ້ຂຶ້ນນະ. ບໍ່ ເພິ່ນວ່າໄປເຊໂປນ ໄປ ບໍ່ແມ່ນໄປເຊໂປນ ໄປພະລານໄປຈັກ ຫຼືວ່າໄປນາແພກ? ໄປນາແພກ. ເພິ່ນວ່າຊິຂຶ້ນໄປເໜືອແດ່ ໄປຢາມເຂົາເຈົ້າວ່າ. ໂດຍ ໂດຍ. ໂອ້ ອັນວ່າ ເອົາອັນວ່າແນວມາໃຫ້ທາງວັດບໍ່? ໂດຍ. ເພິ່ນໃສ່ບານຢ່າງດຽວແລ້ວກໍທາສີໄດ້ເນາະ. ຈັກມີບໍ່ງົບ? ອີງຕາມງົບສັດທາເດ້ເນາະ. ໂດຍ. ແລ້ວແລ້ວພີ່ນ້ອງເອີຍ ແລ້ວ ເນາະ ກໍມີແຕ່ຍາມໃສ່ບາດເຂົ້າ ຫໍ່ເຂົ້າປະດັບປະດິນກໍສະບາຍແລ້ວບັດນີ້ເນາະ. ໃສ່ກະເບື້ອງຢ່າງງາມເລີຍພີ່ນ້ອງເອີຍ ຄັກໆໆ ບາດນີ້ເນາະ. ເຮັດໄດ້ອຳ ນີ້ມາກິນໝາກຫວ້ານີ້ມາ. ເອົາບໍ່ລູກ? ກິນໝາກປາກແດ່ນີ້. ໝາກອະງຸ່ນປ່າ. ໝາກອະງຸ່ນປ່າເດ້ນີ້ ຫາຍາກເດ້ນີ້ນະ. ຜູ້ບາງຄົນກໍວ່າບໍ່ເຄີຍກິນ. ຮະ? ປ້າ ໝາກນີ້ນີ້ ມັນເປັນຂອງຢູ່ປ່າຂອງທຳມະຊາດ. ຂ້ອຍກິນແຕ່ນ້ອຍ. ເຮົາກໍເຄີຍກິນຄືກັນ ແຕ່ຕອນນີ້ກໍບໍ່ໄດ້ກິນແລ້ວພີ່ນ້ອງເອີຍ ເພາະວ່າສະໄໝນັ້ນເຮົາຢູ່ແຕ່ໃນໄຮ່ໃນນາ ວ່າຊັ້ນຊະ ເຮົາບໍ່ໄດ້ຄ່ອຍອອກໄປໃສ ມັນກະຫິວໂຫຍເນາະ ເຫັນໝາກອີ່ຫຍັງກໍກິນເດ້. ຂ້ອຍກິນໝົດ. ກິນເບິດ ໝາກອີ່ຫຍັງກໍກິນເບິດ ໝາກອີ່ຫຍັງ ເພາະວ່າເຮົາບໍ່ຄ່ອຍໄດ້ພໍ້ ອັນວ່າໝາກສົ້ມ ໝາກແອັບເປິ້ນນີ້ ບໍ່ຄ່ອຍໄດ້ຮູ້ຈັກເລີຍລະ. ຫາກະຮູ້ຈັກຄ່າໃຫຍ່ຂຶ້ນມາ ແບບວ່າເຮົາໄດ້ອອກໄປເຮັດວຽກເຮັດງານທາງໄກບ້ານໄກເມືອງນີ້ແຫຼະ ແຕ່ກີ້ນີ້ຫາກິນແຕ່ຂອງໃນນີ້ແຫຼະ. ໄດ້ ໃຫ້ລະບາດນີ້ ເອົາ ຕາຍຄັກບາດນີ້ ຫາກະຍ້ອງ. ພໍ ເອົາ ເອົາ ກິນບໍ່ນົມ ກິນບໍ່ນົມ ກິນບໍ່? ໄປ ໄປ ໄປກິນນົມໄປ ໄປ ສາວແຕ໋ວໄປ. ໄປ ໄປ ໄປວັດປະ. ໄປວັດກ່ອນ ໄປ ພີ່ນ້ອງເອີຍ. ໄປ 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 ເນາະ ມາ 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 ບັດໜ້ານີ້ກິນບັກໂມນີ້ ບໍ່ໃຫ້ ບໍ່ໃຫ້ ແມ່ ແມ່ ແມ່ຢູ່ເນາະ. ບໍ່ ເອົາໄມ້ກ່ອນ. ໄປ ໄປ ເອົານົມໃຫ້ລູກແລ້ວກ່ອນ ພໍບໍ່ໃຫ້ ພີ່ນ້ອງເອີຍ. ນັ້ນແຫຼະ ວັດວາອາຮາມກະຖືວ່າໃສ່ບານປະຕູແລ້ວພີ່ນ້ອງເອີຍ. ພື້ນນີ້ເພິ່ນເທເອົາໄດ້ເນາະ ເພິ່ນຄ້ຳຍຶດຢູ່. ອໍ ໂຕ ພີ່ນ້ອງເອີຍ ໝາກແງວມັນສົ້ມ ບໍ່ມີໃຜກິນເນາະ. ເອົານົມໃຫ້ລູກແລ້ວກ່ອນ ພໍບໍ່ໃຫ້. ເອົາ ເອົາ ບໍ່ໃຫ້ ບໍ່ໃຫ້ ເອົາ ໄປເລີຍ ໄປປະເດີບາດນີ້ເດີ. ເອົາ ເອົາ ນົມອ່ອຍເພິ່ນ. ໂດຍ. ພໍບໍ່ໃຫ້. ເອົາ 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 ຖືເຈົ້າ. ເອົາ ເອົາ ເນາະ ຢາກໄດ້ຫຍັງດຽວນີ້? ເຕົ້ານົມ. ໄປ ໄປ ສາວແຕ໋ວ ໂດຍ ມີແຕ່ມື້ໜ້າມື້ໃນພຸ້ນແຫຼະເນາະ. ໂດຍ ມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ ໄປ ໄປເດີ ເດີ ພຸ້ນແຫຼະ ບາງເທື່ອກະລະດູການໜໍ່ໄມ້ພຸ້ນແຫຼະ ໂດຍ ມາກິນຕົ້ມໜໍ່ໄມ້ເນາະ. ໜໍ່ໄມ້ຊ່ວງນີ້ກະຫຼາຍ ໄປປະເດີ. ໄປ ໄປຊັ້ນ ໝາກງູກະອອກດອກຫຼາຍແລ້ວ ຈັກໜ້ອຍກະໄດ້ກິນແລ້ວເນາະ. ຫຍ້າກະຫຼາຍແລ້ວ ງົວຄວາຍກະຫາກິນສະດວກສະບາຍແລ້ວພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ມີແຕ່ລ່ຳລາແລ້ວຊະພີ່ນ້ອງ. ລູກຊາຍລາວໄຫ້ອີກແລ້ວເນາະ ໄຫ້ຢ່າງດຽວ ເຮັດຈັ່ງໃດລາວກະໄດ້. ໄປ ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີເນາະ.